ປີໃໝ່ລາວຈຸລະສັງກາດ 1388 ໃນປີນີ້, ເຊິ່ງນາງສັງຂານແມ່ນກົງກັບວັນອັງຄານ ຖືກນາງຮັກສາເທວີ ລູກສາວຜູ້ທີສາມຂອງພະຍາກະບິນລະພົມ ສະເດັດຂີ່ໝູເປັນພາຫະນະ, ມືຂວາຖືຫອກສາມງ່າມ, ມືຊ້າຍຖືທະນູ ແລະ ຊົງສະເຫວີຍເລືອດ, ເຊິ່ງມີການທຳນາຍວ່າໃຫ້ລະວັງເລື່ອງອຸບັດຕິເຫດ ຫຼື ຄວາມຂັດແຍ່ງ. ເກນນ້ຳຝົນ ກຽມຮັບມືໄພແລ້ງ. ປີນີ້ເກນນ້ຳຕົກລາສີທາດໄຟ ທຳນາຍວ່ານ້ຳໜ້ອຍ. ຈາກຝົນທັງໝົດ 500 ຫ່າ ຈະຕົກລົງມາສູ່ໂລກມະນຸດພຽງແຕ່ 50 ຫ່າເທົ່ານັ້ນ. ຄວນກຽມຮັບມືສະພາບອາກາດຮ້ອນ ແລະ ວາງແຜນການຊົມໃຊ້ນ້ຳຢ່າງປະຢັດ. ເກນກະສິກຳ ລະວັງສັດຕູພືດທຳລາຍເຄື່ອງປູກຂອງຝັງ. ພືດພັນເຂົ້າກ້າໃນນາຈະຖືກບົ້ງ ແລະ ແມງໄມ້ບຽດບຽນທຳລາຍ. ຜົນຜະລິດຈະຕົກຢູ່ໃນເກນໄດ້ເຄິ່ງໜຶ່ງເສຍເຄິ່ງໜຶ່ງ. ຊາວກະສິກອນຕ້ອງກຽມວິທີການປ້ອງກັນຢ່າງຮັດກຸມ. ບຸນປີໃໝ່ລາວ ຫຼາຍຄົນເຂົ້າໃຈຜິດວ່າເປັນການປ່ຽນ ພ.ສ. ແຕ່ຖືກຕ້ອງແທ້ ແມ່ນເປັນບຸນປ່ຽນ ຈ.ສ. ສ່ວນ ພ.ສ. ແມ່ນຈະປ່ຽນໃນເດືອນວິສາຂະບູຊາ ຫຼື ເດືອນ 6 ເພັງ. ສະນັ້ນຄວນຂຽນວ່າ ສະບາຍດີປີໃໝ່ ຈ.ສ. 1388 ຈຶ່ງຖືກຕ້ອງຕາມຮີດຄອງລາວແທ້. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານໄປຮັບຊົມຄວາມໝາຍຄວາມສຳຄັນຂອງບຸນປີໃໝ່ລາວ, ຊຶ່ງນອກຈາກເປັນຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດແລ້ວ, ຍັງມີຄວາມໝາຍສຳຄັນທາງດ້ານຄອບຄົວ ແລະ ຄວາມກະຕັນຍູອີກດ້ວຍ. ບຸນປີໃໝ່ລາວ ຫຼື ຕຸດສົງການ ບຸນເດືອນ 5 ເປັນຮີດ 12 ຂອງຄົນລາວ ສືບທອດກັນມາແຕ່ບູຮານະການ, ເປັນວັດທະນະທຳອັນຈົບງາມປະຈຳຊາດ. ສຳລັບຄວາມເປັນມາຂອງບຸນປີໃໝ່ລາວ ແມ່ນກ່ຽວຂ້ອງກັບຄວາມເປັນມາຂອງນາງສັງຂານ, ເຊິ່ງໃນອະດີດຕະການນານມາແລ້ວ, ໃນສະໄໝທີ່ມີເຈົ້າຜູ້ຄອງເມືອງສະຫວັນອົງໜຶ່ງ ຊື່ພະຍາກະບິນລະພົມ, ເປັນຄົນມີພູມປັນຍາສະຫຼາດອາດຫານເກັ່ງກ້າ, ບໍ່ມີຜູ້ໃດມາທຽມໄດ້. ຢູ່ມາມື້ໜຶ່ງ ໄດ້ຮູ້ຂ່າວວ່າມີຊາຍໜຸ່ມຄົນໜຶ່ງໃນໂລກມະນຸດ ສະຫຼາດຫຼັກແຫຼມ, ເປັນນັກປາດບັນດິດ, ຈຶ່ງທ້າສະໝອງລອງປັນຍາກັບທ້າວທຳມະບານກຸມມານ, ໂດຍໄດ້ຕັ້ງຄຳຖາມສາມຂໍ້ຄື ສິລິ ຫຼື ລາສີຂອງຄົນເຮົາຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ, ຊຶ່ງໃຫ້ຕອບພາຍໃນ 7 ວັນ. ຖ້າຕອບບໍ່ໄດ້, ທ້າວທຳມະບານກຸມມານຈະຖືກພະຍາກະບິນລະພົມຕັດຄໍ ແລະ ໃນກົງກັນຂ້າມ, ຖ້າທ້າວທຳມະບານກຸມມານຕອບໄດ້, ພະຍາກະບິນລະພົມກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ຈາກນັ້ນ, ທ້າວທຳມະບານກຸມມານໄດ້ໃຊ້ສະໝອງຄິດຢ່າງໜັກ ເພື່ອຊອກຫາຄຳຕອບ, ແຕ່ກໍຊອກຫາບໍ່ເຫັນ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍ, ຈຶ່ງຕັດສິນໃຈລັກໜີເຂົ້າປ່າໃຫຍ່ໄພສານ ແລະ ໄດ້ນັ່ງລົງກ້ອງຕົ້ນໄມ້ຕົ້ນຕານຕົ້ນໜຶ່ງໃນປ່າດົງ. ແຕ່ບັງເອີນມີແຮ້ງສອງຜົວເມຍອາໄສຢູ່ເທິງຍອດຕານ ໄດ້ລົມກັນກ່ຽວກັບແຜນຈະມາກິນຊີ້ນມະນຸດ, ເພາະວ່າພະຍາກະບິນລະພົມຊິບິນລົງມາຕັດຄໍທ້າວທຳມະບານກຸມມານ ຍ້ອນວ່າຕອບບັນຫາເພິ່ນບໍ່ໄດ້. ແຮ້ງຕົວຜົວຈຶ່ງເວົ້າສູ່ແຮ້ງຕົວເມຍຟັງກ່ຽວກັບຄຳຕອບວ່າ ຕອນເຊົ້າ ສິລິຂອງຄົນຢູ່ໜ້າ, ສະນັ້ນຕື່ນເຊົ້າມາຄົນເຮົາຈຶ່ງພາກັນເອົານ້ຳຊ່ວຍໜ້າລ້າງໜ້າ. ຕອນສວຍ ສິລິຂອງຄົນຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳມາລູບໜ້າເອິກ ແລະ ລ້າງຊ່ວຍຕົນໂຕແລ້ວຄີງ. ຕອນແລງ ສິລິຂອງຄົນເຮົາຢູ່ຕີນ, ຄົນເຮົາຈຶ່ງພາກັນລ້າງຕີນໃຫ້ສະອາດກ່ອນເຂົ້ານອນ. ເມື່ອໄດ້ຍິນແນວນັ້ນ, ທ້າວທຳມະບານກຸມມານຈຶ່ງຮູ້ພາສານົກ, ຈຶ່ງຮູ້ຄຳຕອບເຮັດໃຫ້ລອດຕາຍ ແລະ ພະຍາກະບິນລະພົມຕ້ອງຖືກຕັດຄໍຕາມຄຳສັນຍາ, ແຕ່ຍ້ອນເປັນຜູ້ທີ່ມີລິດເດດເກັ່ງກ້າ, ຖ້າຫົວຂອງເພິ່ນ ແລະ ເລືອດຕົກລົງດິນ ແມ່ນຈະເປັນໄຟມາໄລກັນໄໝ້ໂລກ. ຖ້າໂຍນຫົວຂອງພະຍາກະບິນລະພົມຂຶ້ນສູ່ເວຫາ ກໍຈະໄໝ້ອາກາດ ເຮັດໃຫ້ມວນມະນຸດ ແລະ ສັດສາວາສິ່ງໝົດອາກາດຫາຍໃຈ. ຖ້າໂຍນລົງນ້ຳກໍຈະເຮັດໃຫ້ແມ່ນ້ຳຄົງຄາມະຫາສະໝຸດເຫືອດແຫ້ງ, ເກີດໄພພິບັດທົ່ວໂລກ. ດັ່ງນັ້ນ, ກ່ອນຈະຖືກຕັດຄໍ, ພະຍາກະບິນລະພົມຈຶ່ງເອີ້ນເອົາພະທິດາ ຫຼື ລູກສາວທັງເຈັດມາພົບ ແລະ ສັ່ງຄວາມວ່າ ຕອນພໍ່ຖືກຕັດຄໍ ໃຫ້ພວກລູກເອົາຜ້າພານທອງຄຳ ມາຮອງຮັບບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົ້າສູ່ເມນພູເຂົາໄກລາດ. ເມື່ອເຖິງເດືອນ 5 ລະດູຟ້າລ່ວງ ຫຼື ຕຸດສົງການປີໃດ, ຖ້າສັງຂານລ່ວງຖືກວັນໃດ ໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານ ຂີ່ສັດພາຫະນະຂອງຕົນໄປແຫ່ເອົາຫົວພໍ່ອອກມາຈາກຖ້ຳ ເພື່ອມາຫົດສົງດ້ວຍນ້ຳອົບນ້ຳຫອມໃຫ້ສະອາດ ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນ, ເມື່ອຮອດຕຸດສົງການປີໃໝ່ລາວແຕ່ລະປີ, ປະຊາຊົນເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອເປັນສິລິມົງຄຸນ ສືບຕໍ່ກັນມາຈົນເຖິງປັດຈຸບັນ. ຂໍ້ຫ້າມສຳລັບຜູ້ຂັບຂີ່ຍານພາຫະນະ. ໜຶ່ງ, ຫ້າມນຳໃຊ້ໂທລະສັບໃນເວລາຂັບຂີ່ຍານພາຫະນະຢ່າງເດັດຂາດ. ສອງ, ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດກາພົບເຫັນ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ກັກຜູ້ຂັບຂີ່ໄວ້ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼື ໃຫ້ຍາດຕິພີ່ນ້ອງ ໝູ່ຄູ່ມາຮັບເອົາເພື່ອຮັບປະກັນຄວາມປອດໄພ. ສາມ, ຫ້າມຂັບຂີ່ຍານພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງ ຕາມເສັ້ນທາງຫຼວງ ສະເພາະຢູ່ເຂດນອກເມືອງ. ສີ່, ຫ້າມຜູ້ຂັບຂີ່ນຳໃຊ້ຍານພາຫະນະທີ່ມີການດັດແປງສະພາບເຕັກນິກ ເຊັ່ນ ການຕິດຕັ້ງອຸປະກອນເສີມປະເພດໄຟສະປອດໄລ້ທີ່ມີຄວາມສະຫວ່າງສູງ, ສັນຈອນຕາມເສັ້ນທາງໃນຍາມກາງຄືນ ຈະສົ່ງຜົນກະທົບຕໍ່ຜູ້ໃຊ້ລົດໃຊ້ຖະໜົນຄັນອື່ນ, ເຊິ່ງມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ. ຫ້າ, ຫ້າມຂັບຂີ່ຍານພາຫະນະເປັນພຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫົກ, ຫ້າມຜູ້ໂດຍສານນັ່ງຂອບກະບະລົດ ຫຼື ນັ່ງຝາທ້າຍລົດ ໃນເວລາລົດກຳລັງສັນຈອນຢ່າງເດັດຂາດ. ເຈັດ, ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸກສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ແປດ, ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ອາຍຸບໍ່ເຖິງກະສຽນຂັບຂີ່ພາຫະນະຢ່າງເດັດຂາດ. ເກົ້າ, ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ແຕ່ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ທີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ຍານພາຫະນະຕ້ອງເຄົາລົບ ແລະ ປະຕິບັດກົດຈະລາຈອນທາງບົກຢ່າງເຂັ້ມງວດ. ກໍລະນີລະເມີດ ທາງເຈົ້າໜ້າທີ່ຈະໄດ້ນຳໃຊ້ມາດຕະການສຶກສາອົບຮົມ, ລະເມີດຫຼາຍມາດຕາ ແມ່ນຈະຂຽນໃບສັ່ງກັກເອກະສານທີ່ກ່ຽວຂ້ອງໄວ້. ຖ້າລະເມີດຮ້າຍແຮງ, ມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກພາຫະນະໄວ້ຊົ່ວຄາວ. ກຳລັງຕຳຫຼວດຈະລາຈອນຈະໄດ້ເພີ່ມທະວີການກວດກາ, ເຮັດໜ້າທີ່ເພື່ອໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນໄດ້ສັນຈອນໄປມາ ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2569 ໃຫ້ມີຄວາມສະຫງົບ, ມີຄວາມສະດວກ ແລະ ປອດໄພ. ສະນັ້ນ, ຂໍຮຽກຮ້ອງມາຍັງອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນ, ຈົ່ງເປັນເຈົ້າການໃນການສຶກສາອົບຮົມ, ແນະນຳລູກຫຼານ ແລະ ພະນັກງານທີ່ຢູ່ໃນຄວາມຮັບຜິດຊອບ ໃຫ້ມີສະຕິໃນການປ້ອງກັນຕົນເອງ ດ້ວຍການປະຕິບັດກົດຈະລາຈອນຢ່າງເຂັ້ມງວດ, ປ່ຽນພຶດຕິກຳໃນການເມົາບໍ່ຂັບ, ຂັບຂີ່ລົດດ້ວຍຄວາມໄວຈຳກັດຕາມກົດໝາຍກຳນົດ ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ຜົນເສຍຫາຍທີ່ຈະເກີດຂຶ້ນ. ດັ່ງນັ້ນ, ກົມຕຳຫຼວດຈະລາຈອນຈຶ່ງແຈ້ງການມາຍັງທ່ານຜູ້ໃຊ້ລົດໃຊ້ຖະໜົນທີ່ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າຂອງມື້ນີ້ ວັນທີ 17 ມີນາ 2026 ຢູ່ຕາມປ້ຳນ້ຳມັນຕ່າງໆ ໃນເສັ້ນທາງຫ້ວຍຫົງ ຫາໜອງທາ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີປະຊາຊົນໄປລໍຖ້າໃສ່ນ້ຳມັນເປັນຈຳນວນຫຼາຍ ຈົນເກີດສະພາບລົດຕິດແອອັດເປັນແຖວຍາວ, ຊຶ່ງຢູ່ໃນເສັ້ນທາງດັ່ງກ່າວນີ້ ມີປ້ຳນ້ຳມັນທີ່ເປີດໃຫ້ບໍລິການປະມານສອງປ້ຳເທົ່ານັ້ນ. ສ່ວນຫຼາຍແມ່ນຍັງປິດບໍລິການຢູ່, ຈຶ່ງເຮັດໃຫ້ຜູ້ຂັບຂີ່ພາກັນໄປອັ່ງອໍຢູ່ຈຸດດັ່ງກ່າວ ເພື່ອລໍຖ້າໃສ່ນ້ຳມັນ. ສ່ວນຢູ່ປ້ຳນ້ຳມັນອື່ນໆໃນຕົວເມືອງຂອງນະຄອນຫຼວງວຽງຈັນ ກໍມີສະພາບຄ້າຍຄືກັນ, ໄດ້ມີມວນຊົນໄປຕໍ່ແຖວໃສ່ນ້ຳມັນຢ່າງຄັບຄາໜາແໜ້ນ, ພາໃຫ້ເກີດສະພາບລົດຕິດແອອັດຢູ່ຫຼາຍສະຖານທີ່, ໂດຍສະເພາະຢູ່ບໍລິເວນປ້ຳນ້ຳມັນທີ່ເປີດບໍລິການ. ສ່ວນລາຄາແມ່ນຍັງສ່ຳເກົ່າ, ແອັດຊັງທຳມະດາ ແລະ ກາຊວນ ແມ່ນ 32,000 ກວ່າກີບຕໍ່ 1 ລິດ, ແລະ ໃນສະພາບຄວາມຫຍຸ້ງຍາກຄືປັດຈຸບັນນີ້, ພວກເຮົາກໍຍັງໄດ້ເຫັນນ້ຳໃຈຂອງຄົນລາວດ້ວຍກັນທີ່ຊ່ວຍເຫຼືອແບ່ງປັນໃນຍາມລຳບາກ, ເຊັ່ນໃນເຟສບຸກຂອງຈັນທະລາພອນ ໄດ້ແບ່ງປັນນ້ຳມັນໃຫ້ອ້າຍຄົນໜຶ່ງທີ່ນ້ຳມັນໝົດ, ຊຶ່ງຈູງລົດຈັກມາຫຼາຍກິໂລແມັດ. ອັນນີ້ສະແດງເຖິງຄວາມເອື້ອເຟື້ອຂອງຄົນລາວທີ່ຊ່ວຍເຫຼືອກັນໃນຍາມລຳບາກ. ແລະ ໃນໄລຍະທີ່ສະພາບບ້ານເມືອງມີຄວາມຫຍຸ້ງຍາກຄືແບບນີ້, ຂໍໃຫ້ທຸກຄົນອົດທົນຜ່ານພາໄປດ້ວຍກັນ. ຄາດວ່າອີກບໍ່ດົນກໍຈະກັບຄືນສູ່ສະພາບປົກກະຕິ. ການຕົບພະທາດຊາຍໃນມື້ບຸນປີໃໝ່ລາວ ກໍຄືມື້ສັງຂານຂຶ້ນ, ຖືເປັນກິດຈະກຳທາງສາສະໜາທີ່ເຕັມໄປດ້ວຍຄວາມສັກສິດ ແລະ ຄວາມສຸກຊື່ນຊົມ, ເຊິ່ງສະແດງໃຫ້ເຫັນຄວາມເຊື່ອຖື ແລະ ວັດທະນະທຳອັນດີງາມຂອງຊາວລາວເຮົາ, ເຊິ່ງເປັນປະເພນີໜຶ່ງທີ່ສຳຄັນ ແລະ ຂາດບໍ່ໄດ້, ຊຶ່ງພໍ່ແມ່ປະຊາຊົນລາວທົ່ວປະເທດກໍໄດ້ພາກັນປະຕິບັດຢ່າງບໍ່ຂາດ ຢູ່ຕາມວັດວາອາຮາມຕ່າງໆ ແລະ ຕາມຫາດຊາຍແຄມແມ່ນ້ຳ, ຕາມຄວາມເຊື່ອທີ່ມີມາແຕ່ບູຮານນະການ, ຈົນກາຍເປັນຮີດຄອງອັນດີງາມສືບທອດກັນມາໃນແຕ່ລະປີ. ເຊິ່ງສະໄໝບູຮານມີຄວາມເຊື່ອກັນວ່າ ຕະຫຼອດໄລຍະ 1 ປີທີ່ພໍ່ແມ່ປະຊາຊົນເຂົ້າມາວັດ ຈະມີດິນຊາຍຕິດຕີນ ຫຼື ເກີບອອກໄປນຳ, ຖືວ່າເປັນການສ້າງບາບໂດຍບໍ່ຮູ້ໂຕ. ດັ່ງນັ້ນ, ເມື່ອຮອດບຸນປີໃໝ່ ຈຶ່ງສົມຄວນແກ່ການເຮັດບຸນ ໂດຍຂົນຊາຍມາໄວ້ໃນວັດ. ເມື່ອຂົນຊາຍມາແລ້ວ, ກໍພາກັນກໍ່ຊາຍເປັນທາດ, ເປັນເຈດີ ຫຼື ເອີ້ນອີກຊື່ໜຶ່ງວ່າ ຕົບພະຊາຍ. ແລະ ອີກໜຶ່ງຄວາມໝາຍທີ່ສຳຄັນຂອງການຕົບພະຊາຍ ກໍຄືການສ້າງຄວາມຮັກ, ຄວາມສາມັກຄີ, ຄວາມເປັນຈິດໜຶ່ງໃຈດຽວກັນ, ເຮັດເປັນກອງຊາຍຂອງບ້ານ, ເປັນການຊ່ວຍເຫຼືອວັດໂດຍບໍ່ຕ້ອງນຳຊາຍທີ່ໄດ້ມາກໍ່ສ້າງ ຫຼື ບູລະນະສິ່ງໃດຢູ່ວັດ, ກໍເຮັດໃຫ້ເກີດເປັນບຸນກຸສົນໃຫ້ແກ່ຜູ້ທີ່ມາຮ່ວມຕົບພະຊາຍໄດ້ເຊັ່ນດຽວກັນ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ຄາວນີ້ຈະນຳທ່ານຜູ້ຊົມໄປຕິດຕາມລາຍການບຸນປີໃໝ່ລາວ ຢູ່ວັດອາຮາມອຸດຕະມະລາຊະທານີ ນະຄອນຫຼວງພະບາງ ປະຈຳປີ 2026 ຊຶ່ງໃນພິທີອັນເຊີນປູ່ເຍີຍ່າເຍີ ແລະ ກໍສິງແກ້ວສິງຄຳອອກຈາກຫີບ ພາຍໃນຫໍເທວະດາຫຼວງ ວັດວາອາຮາມອຸດຕະມະລາຊະທານີນັ້ນເອງ. ໄປຕິດຕາມບັນຍາກາດພ້ອມກັນ. ຖ້າກ່າວເຖິງລາຍການບຸນປີໃໝ່ລາວ ຢູ່ວັດວາອາຮາມອຸດຕະມະລາຊະທານີ ນະຄອນຫຼວງພະບາງ ປະຈຳປີ 2026 ແມ່ນມີຫຼາຍພິທີສຳຄັນໄດ້ແກ່ ໃນມື້ແຮມ 7 ຄ່ຳ ເດືອນ 5 ພ.ສ. ກົງກັບວັນພະຫັດທີ 9 ເມສາ 2026 ເວລາ 8 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳອອກຈາກຖີບ ພາຍໃນຫໍເທວະດາຫຼວງ ວັດວາອາຮາມອຸດຕະມະລາຊະທານີ. ມື້ແຮມ 12 ຄ່ຳ ກົງກັບວັນອັງຄານ ວັນທີ 14 ເມສາ 2026 ເວລາ 13 ໂມງ ມີພິທີຕົບພະທາດຊາຍພາຍໃນວັດວາອາຮາມ. ເວລາ 16 ໂມງ ພິທີອັນເຊີນປູ່ເຍີຍ່າເຍີ ໄປເອົານ້ຳທ່ຽງຢູ່ນ້ຳຄານບ້ານໝື່ນນາ ເພື່ອເກັບໄວ້ຫົດສົງອົງພະບາງ. ມື້ແຮມ 13 ຄ່ຳ ກົງກັບວັນພຸດທີ 15 ເມສາ 2026 ເວລາ 13 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມຂະບວນແຫ່ວໍ ຈາກວັດມະຫາທາດເຖິງວັດຊຽງທອງ. ມື້ແຮມ 14 ຄ່ຳ ເດືອນ 5 ກົງກັບວັນພະຫັດ ວັນທີ 16 ເມສາ 2026 ເວລາ 13 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມຂະບວນແຫ່ວໍ ຈາກວັດຊຽງທອງຫາວັດມະຫາທາດ. ສ່ວນໃນມື້ຂຶ້ນ 1 ຄ່ຳ ເດືອນ 6 ລາວ ກົງກັບວັນສຸກທີ 17 ເມສາ 2026 ເວລາ 8 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມພິທີອາລາທະນາອັນເຊີນອົງພະບາງລົງຫົດສົງ ຈາກຫໍພະບາງມາທີ່ວັດໃໝ່ສຸວັນນະພູມາລາມ. ເວລາ 19 ໂມງ ພິທີຟ້ອນລຳຖວາຍພະເຈົ້າອົງຫຼວງວັດວິສຸນນະລາດ. ມື້ຂຶ້ນ 2 ຄ່ຳ ເດືອນ 6 ລາວ ກົງກັບວັນເສົາທີ 18 ເມສາ 2026 ເວລາ 15 ໂມງ ພິທີສູດປະລິຕະມຸງຄຸນຖວາຍປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ແລະ ຟ້ອນລຳຖວາຍພະທາດປາກເຂັດ, ພະທາດປາກຍຳ ແລະ ພະທາດຄຳໄຂ່. ພາຍຫຼັງສຳເລັດພິທີອັນເຊີນເຂົ້າຮ່ວມຫີບເກັບຮັກສາພາຍໃນວັດອາຮາມອຸດຕະມະລາຊະທານີ. ມື້ຂຶ້ນ 6 ຄ່ຳ ວັນພຸດທີ 22 ເມສາ 2026 ເວລາ 9 ໂມງ ພິທີສູດປະລິຕະມຸງຄຸນຫໍເທວະດາຫຼວງ ເພື່ອເປັນສິລິມຸງຄຸນແກ່ບ້ານເມືອງນະຄອນຫຼວງພະບາງ ແລະ ຖວາຍພັດຕາຫານເພນ. ນອກນັ້ນຍັງມີພິທີຟາດໝາກຫໍເທວະດາຫຼວງພາຍໃນວັດອາຮາມ, ພິທີລ້ຽງຫໍເທວະດາຫຼວງພາຍໃນວັດວາອາຮາມ, ພິທີແກ້ສ້າວ, ພິທີຄ້ຳຂັນຫໍເທວະດາພາຍໃນວັດອາຮາມ. ນາງສັງຂານທັງເຈັດແມ່ນມີສັດປະຈຳຕົວຂອງຕົນເອງ, ເຊິ່ງປີໃດຫາກມື້ທຳອິດຂອງບຸນປີໃໝ່ລາວກົງກັບວັນໃດ ແມ່ນທຳນຽມຈະຕ້ອງໃຫ້ທິດາອົງນັ້ນ ອັນເຊີນສຽນຂອງບິດານຳອອກໄປແຫ່ແຫນ ໄປຫົດສົງເພື່ອຮົ່ມເຢັນຜາສຸກຂອງບ້ານເມືອງສືບຕໍ່ໄປ. ເຊິ່ງໃນປີນີ້ ມື້ທຳອິດຂອງບຸນປີໃໝ່ລາວແມ່ນຖືກວັນອັງຄານ, ສະນັ້ນຈຶ່ງຖືກນາງສັງຂານຄົນທີສາມ ທີ່ຊື່ວ່າຮາກສະເທວີ. ສຳລັບນາງສັງຂານທັງເຈັດນັ້ນໄດ້ແກ່ ໜຶ່ງ ວັນອາທິດ ນາງທຸງສາເທວີ ຊົງພະຫຸລາດ ທັດດອກພິລາ ອາພອນປະດັບດ້ວຍແກ້ວປັດທຳມະລາດ, ສະເຫວີຍ ຫຼື ກິນອຸທຸມພອນໝາກເດື່ອ, ພະຫັດຂວາມືຂວາຊົງຈັກ, ພະຫັດຊ້າຍມືຊ້າຍຊົງສັງ, ສະເດັດປະທັບຢືນມາເທິງຫຼັງພະຍາຄູດ. ສອງ ວັນຈັນ ນາງໂຄລາຄະເທວີ ຊົງພະຫຸລາດ ທັດດອກປີບ, ອາພອນປະດັບດ້ວຍແກ້ວມຸກດາ, ສະເຫວີຍເຕລັງນ້ຳມັນ, ພະຫັດຂວາຊົງພະຂັນ, ພະຫັດຊ້າຍຊົງໄມ້ເທົ້າ, ສະເດັດນອນມືນຕາມາບົນຫຼັງພະຍັກຂະເສືອ. ສາມ ວັນອັງຄານ ນາງຮາກສາເທວີ ກົງກັບປີນີ້ ເຊິ່ງພະຫຸລາດ ທັດດອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດເລືອດ, ພະຫັດຂວາຊົງຕີສູນ, ພະຫັດຊ້າຍຊົງທະນູ, ສະເດັດປະທັບຢືນມາເທິງຫຼັງວາລະຫະ ຫຼື ໝູ. ສີ່ ວັນພຸດ ນາງມົນທາເທວີ ຊົງພະຫຸລາດ ທັດດອກຈຳປາ, ອາພອນປະດັບດ້ວຍແກ້ວພິທູນ, ສະເຫວີຍເນີຍ, ພະຫັດຂວາຊົງເຂັມ, ພະຫັດຊ້າຍຊົງໄມ້ເທົ້າ, ສະເດັດປະທັບນັ່ງມາເທິງຫຼັງຄັດທະລະພາ ຫຼື ລາ. ຫ້າ ວັນພະຫັດ ນາງກິລິນີເທວີ ຊົງພະຫຸລາດ ທັດດອກມົນທາ, ອາພອນປະດັບດ້ວຍແກ້ວມໍລະກົດ, ແກ້ວສີຂຽວ, ສະເຫວີຍຖົ່ວງາ, ພະຫັດຂວາຊົງຂໍ້ຊ້າງ, ພະຫັດຊ້າຍຊົງປືນ, ສະເດັດປະທັບນອນຫຼັບຕາເທິງຄົດສະລາດ ຫຼື ຊ້າງ. ຫົກ ວັນສຸກ ນາງກິມິທາເທວີ ຊົງພະຫຸລາດ ດອກຈົງກົນນີ ຫຼື ດອກບົວແບ້, ອາພອນປະດັບດ້ວຍແກ້ວບຸດສະລາຄຳ, ແກ້ວສີເຫຼືອງ, ສະເຫວີຍກວຍນ້ຳ, ພະຫັດຂວາຊົງພະຂັນ ຫຼື ດາບ, ພະຫັດຊ້າຍຊົງພິນ, ສະເດັດປະທັບນັ່ງມາເທິງຫຼັງມະຫິງສາ ຫຼື ຄວາຍ. ເຈັດ ວັນເສົາ ນາງມະໂຫທອນເທວີ ຊົງພະຫຸລາດ ທັດດອກສາມຫາວ, ອາພອນປະດັບດ້ວຍແກ້ວນິນ, ສະເຫວີຍຊີ້ນກວາງຊາຍ, ພະຫັດຂວາຊົງຈັກ, ພະຫັດຊ້າຍຊົງຕີສູນ, ສະເດັດປະທັບນັ່ງມາເທິງຫຼັງມະຍຸລາ ຫຼື ນົກຍູງ. ໃນຕະຫຼອດໄລຍະເວລາຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ແມ່ນໄດ້ສຸມໃສ່ນຳເອົາເອກະລັກວັດທະນະທຳ ແລະ ສະຖານທີ່ທ່ອງທ່ຽວຕ່າງໆ ນຳສະເໜີຂໍເຂົ້າບັນຊີມໍລະດົກໂລກຂອງຢູເນສໂກ, ເຊິ່ງໃນໄລຍະຜ່ານມາ, ສປປ ລາວເຮົາມີລາຍການທີ່ໄດ້ຂຶ້ນບັນຊີມໍລະດົກທາງວັດທະນະທຳຢູເນສໂກ ໃນສາຂາມໍລະດົກວັດທະນະທຳທີ່ບໍ່ມີຕົວຕົນໄດ້ແລ້ວທັງໝົດສາມລາຍການຄື ສຽງແຄນຂອງຄົນລາວ ປີ 2017, ຫັດຖະກຳຜ້າໄລ່ນາກ ປີ 2023 ແລະ ຟ້ອນລຳວົງລາວ ປີ 2024. ປັດຈຸບັນນີ້ ສປປ ລາວເຮົາໄດ້ນຳສະເໜີລາບທີ່ເປັນອາຫານພື້ນບ້ານ ແລະ ເປັນເອກະລັກຂອງລາວ ເຂົ້າບັນຊີມໍລະດົກໂລກຂອງຢູເນສໂກ. ປັດຈຸບັນແມ່ນກຳລັງຢູ່ໃນຂັ້ນຕອນຂອງການພິຈາລະນາ ເພື່ອຂຶ້ນທະບຽນເປັນມໍລະດົກວັດທະນະທຳທີ່ບໍ່ມີຕົວຕົນຂອງຢູເນສໂກ ຫຼັງຈາກທີ່ ສປປ ລາວ ໄດ້ຍື່ນສະເໜີໄປ, ເຊິ່ງຄາດວ່າຈະມີການຕັດສິນຂັ້ນສຸດທ້າຍພາຍໃນທ້າຍປີນີ້. ລາບແມ່ນເປັນຫຼາຍກວ່າເມນູອາຫານ, ເພາະມັນເປັນຫົວໃຈສຳຄັນທີ່ສື່ເຖິງຄວາມໂຊກດີ ແລະ ຄວາມມັ່ງຄັ່ງ. ຄອບຄົວຊາວລາວນິຍົມຈັດຕຽມລາບໃນໂອກາດສຳຄັນ ເພື່ອເປັນສິລິມົງຄຸນໃຫ້ແກ່ບ້ານ ແລະ ສະມາຊິກໃນຄອບຄົວ. ອາຫານຈານນີ້ມີບົດບາດສຳຄັນໃນງານແຕ່ງງານ, ວັນເກີດ, ພິທີກຳຂອງຊຸມຊົນ, ລວມເຖິງງານປີໃໝ່. ໂດຍການມີລາບໃນງານຖືວ່າເປັນສັນຍະລັກແຫ່ງຄວາມຮຸ່ງເຮືອງ ແລະ ໂຊກລາບ. ລາບແບບດັ້ງເດີມເຮັດຈາກຊີ້ນສັດຟັກ ເຊັ່ນ ຊີ້ນງົວ, ໝູ, ໄກ່, ເປັດ ຫຼື ປາ, ປຸງລົດຊາດດ້ວຍເພ້ຍຂົມໆ, ນ້ຳໝາກນາວ, ນ້ຳປາ ແລະ ບາງພື້ນທີ່ໃສ່ນ້ຳປາແດກ, ເພີ່ມກິ່ນຫອມດ້ວຍເຂົ້າຂົ້ວ, ຫອມຫົວແດງ, ຫອມລາບ, ຫອມປ້ອມ ແລະ ໝາກເຜັດປົ່ນ. ນິຍົມຮັບປະທານຄູ່ກັບເຂົ້າໜຽວ ແລະ ຜັກສົດຫຼາຍຊະນິດ. ຖ້າໄດ້ຮັບການຮັບຮອງ, ລາບຈະກາຍເປັນມໍລະດົກວັດທະນະທຳລຳດັບທີສີ່ຂອງລາວ, ຕໍ່ຈາກຟ້ອນລຳວົງລາວ. ນອກຈາກນີ້, ລາວເຮົາຍັງໄດ້ສະເໜີພິທີສູ່ຂວັນໃຫ້ຢູເນສໂກພິຈາລະນາຂຶ້ນທະບຽນອີກດ້ວຍ, ແມ່ນແຕ່ຂະບວນການປະເມີນຢ່າງເປັນທາງການຍັງບໍ່ເລີ່ມຕົ້ນ. ໂດຍພິທີນີ້ເປັນພິທີຮຽກຂວັນຕາມຄວາມເຊື່ອດັ້ງເດີມຂອງລາວເຮົາ ເພື່ອເສີມສິລິມົງຄຸນ ແລະ ຄວາມສົມດຸນທາງຈິດວິນຍານ, ມັກຈັດຂຶ້ນໃນງານມົງຄຸນ ແລະ ໂອກາດສຳຄັນຂອງຊີວິດ. ຫາກໄດ້ຮັບການອະນຸມັດ, ການຮັບຮອງນີ້ຈະເປັນການຢືນຢັນເຖິງຄວາມພະຍາຍາມຂອງລາວໃນການປົກປັກຮັກສາ າ ແລະ ສົ່ງເສີມວັດທະນະທຳດ້ານອາຫານໃຫ້ເປັນທີ່ຮູ້ຈັກໃນລະດັບສາກົນ. ບໍລິສັດເບຍລາວຈຳກັດ ຍາມໃດກໍຢູ່ຄຽງຄູ່ກັບສັງຄົມລາວ. ຫຼັງຈາກເຫດການພາຍຸລະດູຮ້ອນໝາກເຫັບໃນວັນທີ 22 ມີນາ 2026 ຜ່ານມາ ໄດ້ສ້າງຜົນກະທົບຄວາມເສຍຫາຍຕໍ່ເຮືອນຊານ ແລະ ຊັບສິນຂອງປະຊາຊົນໃນເຂດເມືອງສີໂຄດຕະບອງ ແລະ ເມືອງຫາດຊາຍຟອງເປັນວົງກວ້າງ. ດັ່ງນັ້ນ, ມາໃນວັນທີ 26 ມີນາ 2026 ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ໄດ້ຮ່ວມກັນໄປມອບຜະລິດຕະພັນນ້ຳດື່ມຫົວເສືອຈຳນວນ 5,000 ແພັກ ແລະ ເປັບຊີ ລວມມູນຄ່າຫຼາຍກວ່າ 230 ລ້ານກີບ ເພື່ອຊ່ວຍເຫຼືອຟື້ນຟູ ແລະ ບັນເທົາຄວາມເດືອດຮ້ອນເບື້ອງຕົ້ນໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້, ໂດຍມອບຜ່ານອຳນາດການປົກຄອງເມືອງສີໂຄດຕະບອງ ຕາງໜ້າຮັບໂດຍ ທ່ານ ສົມຊາຍ ແສງປະດິດ ປະທານກວດກາພັກລັດເມືອງສີໂຄດຕະບອງ ພ້ອມດ້ວຍຄະນະ. ພ້ອມນັ້ນ, ຕາງໜ້າຄະນະຜູ້ບໍລິຫານ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ແລະ ພະນັກງານບໍລິສັດເບຍລາວ ກໍໄດ້ສົມທົບກັບພາກລັດ ແລະ ອຳນາດການປົກຄອງທ້ອງຖິ່ນ ລົງພື້ນທີ່ແຈກຢາຍ ແລະ ມອບຜະລິດຕະພັນນ້ຳດື່ມຫົວເສືອ ແລະ ເປັບຊີ ເພື່ອເປັນການບັນເທົາທຸກ ແລະ ຊ່ວຍໃຫ້ຜູ້ປະສົບໄພໄດ້ມີນ້ຳສະອາດໄວ້ບໍລິໂພກ, ຊ່ວຍຫຼຸດຜ່ອນຄວາມສ່ຽງດ້ານສຸຂະອະນາໄມໃນການດຳລົງຊີວິດ, ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ ແມ່ນໄດ້ມອບໃຫ້ສຳນັກງານປົກຄອງເມືອງສີໂຄດຕະບອງ 200 ແພັກ, ສຳນັກງານປົກຄອງເມືອງນາຊາຍທອງ 100 ແພັກ, ອົງການກາແດງລາວ 200 ແພັກ, ກອງບັນຊາການທະຫານນະຄອນຫຼວງວຽງຈັນ 150 ແພັກ ແລະ ກອງພັນໃຫຍ່ທະຫານຮາບຍານເກາະ 11 ຈຳນວນ 100 ແພັກ. ພ້ອມນັ້ນໄດ້ລົງມອບໂດຍກົງໃຫ້ແກ່ອຳນາດການປົກຄອງບ້ານທີ່ໄດ້ຮັບຜົນກະທົບໃນ 10 ບ້ານຂອງເມືອງສີໂຄດຕະບອງ ລວມມີບ້ານວຽງຄຳ 1,000 ແພັກ, ບ້ານຈັນສະຫວ່າງ 900 ແພັກ, ບ້ານໜອງແຕ່ງເໜືອ, ບ້ານໜອງໜ້ຽວ, ບ້ານໂພນສົມບູນ, ບ້ານຕາດທອງ ແລະ ບ້ານໃໝ່ 250 ແພັກຕໍ່ບ້ານ, ບ້ານຈຳປາ, ບ້ານໜອງດາ ແລະ ບ້ານໂພນສະຫວັດເໜືອ 30 ແພັກຕໍ່ບ້ານ. ອີກເຈັດບ້ານຂອງເມືອງນາຊາຍທອງ ລວມມີບ້ານນາຕຽນ ແລະ ບ້ານສີເກີດ 250 ແພັກຕໍ່ບ້ານ, ບ້ານໄຊມົງຄຸນ, ບ້ານດົງຫຼວງ, ບ້ານປາກແຮດ, ບ້ານນາໄຊເໜືອ ແລະ ບ້ານນາໄຊກາງ 30 ແພັກຕໍ່ບ້ານ. ພ້ອມນີ້ ພັນເອກ ຄຳສາຍ ມົນດວງສິງ ຫົວໜ້າການເມືອງກອງພັນໃຫຍ່ທະຫານຮາບຍານເກາະ 11 ຍັງໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດເບຍລາວຈຳກັດ ທີ່ໄດ້ນຳເອົາເຄື່ອງຂອງມາຊ່ວຍເຫຼືອມອບໃຫ້ກັບກອງພັນໃຫຍ່ທະຫານຮາບຍານເກາະທີ 11 ແລະ ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້ ທີ່ຍາມໃດກໍໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ຄວາມຊ່ວຍເຫຼືອສັງຄົມຢູ່ຕະຫຼອດເວລາ. ຂ້າພະເຈົ້າ ພັນເອກ ຄຳສາຍ ມົນດວງສິງ ເລຂາຄະນະພັກ ຫົວໜ້າການເມືອງກອງພັນໃຫຍ່ທະຫານຮາບຍານເກາະທີ 11 ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ບໍລິສັດເບຍລາວ ທີ່ໄດ້ໃຫ້ການຊຸກຍູ້ ແລະ ຊ່ວຍເຫຼືອທາງກຸ່ມກອງຂອງພວກເຮົາ ໃນເມື່ອກຸ່ມກອງຂອງເຮົາໄດ້ຖືກໄພທຳມະຊາດ ພາຍຸໝາກເຫັບໄດ້ພັດຖະຫຼົ່ມ ແລະ ເຮັດໃຫ້ອາຄານບ້ານເຮືອນໄດ້ເສຍຫາຍເປັນຈຳນວນຫຼວງຫຼາຍ. ໃນອາຄານດັ່ງກ່າວນີ້ມີຈຳນວນ 109 ຫຼັງ. ມາຮອດປັດຈຸບັນນີ້ ໃຕ້ການຊີ້ນຳນຳພາຂອງຄະນະກຳມະການກູ້ໄພພິບັດຂອງກະຊວງປ້ອງກັນປະເທດ, ກຸ່ມກອງຂອງພວກເຮົາໄດ້ສືບຕໍ່ປັບປຸງກໍ່ສ້າງກຸ່ມກອງ ແລະ ປັບປຸງບັນດາອາຄານເຄຫະສະຖານຕ່າງໆ. ເນື່ອງໃນໂອກາດທີ່ບໍລິສັດເບຍລາວໄດ້ລົງມາຊຸກຍູ້ຄັ້ງນີ້, ຂ້າພະເຈົ້າຕາງໜ້າຄະນະພັກ, ຄະນະບັນຊາກອງພັນໃຫຍ່ທະຫານຮາບຍານເກາະທີ 11 ກໍຂໍຂອບອົກຂອບໃຈເປັນຢ່າງສູງ ແລະ ຂໍອວຍພອນໄຊອັນປະເສີດໄປຍັງການນຳຂອງບໍລິສັດ ແລະ ທຸກພາກສ່ວນ, ພະນັກງານ, ລັດຖະກອນທີ່ປະຈຳຢູ່ບໍລິສັດເບຍລາວທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ. ຂໍອວຍໄຊພອນທາງບໍລິສັດເບຍລາວ ຈົ່ງມີຄວາມຈະເລີນກ້າວໜ້າຂຶ້ນເລື້ອຍໆ. ຂໍຂອບໃຈ. ໂອກາດນີ້ ທ່ານ ສິດທິໄຊ ເກດຕະວົງ ຜູ້ອຳນວຍການຝ່າຍກິດຈະກຳເພື່ອອົງກອນສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວຈຳກັດ ຍັງໄດ້ກ່າວວ່າ, ຂ້າພະເຈົ້າຫວັງວ່ານ້ຳດື່ມຫົວເສືອ ແລະ ຜະລິດຕະພັນອື່ນຂອງບໍລິສັດເບຍລາວຈຳກັດ ທີ່ນຳມາຊ່ວຍເຫຼືອໃນຄັ້ງນີ້ ຈະຊ່ວຍບັນເທົາຄວາມເດືອດຮ້ອນໄດ້ໃນລະດັບໜຶ່ງ ແລະ ພວກເຮົາບໍລິສັດເບຍລາວ ແມ່ນມີຄວາມເປັນຫ່ວງເປັນໃຍຕໍ່ກັບຄວາມເປັນຢູ່ຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້. ດັ່ງນັ້ນ ພວກເຮົາຈຶ່ງໄດ້ພ້ອມໃຈກັນ ຮ່ວມແຮງຮ່ວມໃຈ ລົງພື້ນທີ່ເພື່ອມອບນ້ຳດື່ມຫົວເສືອຂອງພວກເຮົາ ແລະ ເປັນການສົ່ງແຮງໃຈແດ່ຜູ້ປະສົບໄພ, ພາກລັດ ແລະ ເຈົ້າໜ້າທີ່ ຢູ່ພາກສະໜາມ ໃຫ້ກ້າວຜ່ານໄລຍະເວລາທີ່ຍາກລຳບາກເຊັ່ນນີ້ໄປໃຫ້ໄດ້. ໃນການລົງພື້ນທີ່ ແລະ ການຊ່ວຍເຫຼືອຄັ້ງນີ້ ບໍ່ແມ່ນພຽງແຕ່ການຊ່ວຍເຫຼືອທາງດ້ານວັດຖຸເທົ່ານັ້ນ, ຫາກຍັງເປັນການສົ່ງຕໍ່ນ້ຳໃຈ, ກຳລັງໃຈຈາກຄະນະຜູ້ບໍລິຫານ ແລະ ພະນັກງານບໍລິສັດເຖິງຜູ້ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້ ເພື່ອຮ່ວມກັນຜ່ານໄລຍະເວລາທີ່ຫຍຸ້ງຍາກ ແລະ ຟື້ນຟູໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ທ່ານຜູ້ຊົມ, ໃນປັດຈຸບັນນີ້ ໃນນະຄອນຫຼວງວຽງຈັນໄດ້ມີການປັບປ່ຽນທິດທາງໃນການສັນຈອນຄືນໃໝ່ ໃນຈຳນວນເກົ້າເສັ້ນທາງໃນຕົວເມືອງ, ເຊິ່ງວ່າຈະໄດ້ມີການຈັດຕັ້ງປະຕິບັດເລີ່ມຕັ້ງແຕ່ວັນທີ 28 ກຸມພາທີ່ວ່າຈະມາເຖິງນີ້. ດັ່ງນັ້ນ, ຜູ້ທີ່ວ່າໃຊ້ລົດໃຊ້ຖະໜົນຄວນຮັບຮູ້ໃຫ້ລະອຽດ ເພື່ອສະດວກໃນການເດີນທາງ ໃນການສັນຈອນໄປມາ. ເຊິ່ງຈະມີເສັ້ນທາງໃດແດ່ນັ້ນ ແລະ ຍ້ອນສາເຫດຫຍັງຈຶ່ງມີການປັບປ່ຽນເສັ້ນທາງຄືນໃໝ່? ເຮົາໄປຮັບຊົມລາຍລະອຽດພ້ອມກັນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກບົດແນະນຳວັນທີ 23 ກຸມພາ 2026 ເລື່ອງການປັບປຸງທິດທາງການສັນຈອນໃໝ່ ຈຳນວນເກົ້າເສັ້ນທາງ ໃນເຂດໃຈກາງຕົວເມືອງ ເພື່ອແກ້ໄຂບັນຫາການຈະລາຈອນແອອັດ ແລະ ກຽມພ້ອມສຳລັບການເປີດນຳໃຊ້ລະບົບລົດເມດ່ວນ BRT ເຊິ່ງເກົ້າເສັ້ນທາງດັ່ງກ່າວມີດັ່ງນີ້. ໜຶ່ງ, ຖະໜົນດອນຈັນແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປ່ຽນມາເປັນສອງທິດທາງ ຫຼື ທູເວ ສາມາດແລ່ນສວນກັນໄດ້. ຜູ້ນຳໃຊ້ລົດໃຊ້ຖະໜົນທີ່ຈະເດີນທາງໄປທາງທິດເໜືອ ສາມາດຂີ່ຂຶ້ນມາແຕ່ສາມແຍກປາກປ່າສັກ, ສາມາດຂີ່ລົງໄປເສັ້ນທາງທາດຂາວ ແລະ ຖະໜົນທ່າເດື່ອໄດ້. ແລະ ຜູ້ທີ່ຈະເດີນທາງໄປທາງທິດໃຕ້ ສາມາດລ້ຽວຊ້າຍອອກໄປໄຟແດງທາດຂາວ ແລະ ຜູ້ຂັບຂີ່ທີ່ມາຈາກຖະໜົນທ່າເດື່ອ ສາມາດຂີ່ເຂົ້າສູ່ຖະໜົນດອນຈັນ ຂຶ້ນມາສາມແຍກປາກປ່າສັກໄດ້. ສອງ, ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ ໄດ້ປ່ຽນມາເປັນທິດທາງຂາລົງ. ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ, ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ຂັບຂີ່ຈາກຖະໜົນຟ້າງຸ່ມລົງມາຫາໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ. ປັດຈຸບັນໄດ້ປ່ຽນມາເປັນທິດທາງດຽວ ຫຼື ວັນເວ ຂາຂຶ້ນ ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ, ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ສີ່, ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫ້າ, ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫົກ, ຖະໜົນມັນທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ເຈັດ, ຖະໜົນກາລິນີ ຕັ້ງແຕ່ໜ້າສະຖານທູດຝຣັ່ງ, ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ແປດ, ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ ຫຼື ທູເວ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ ວັນເວ. ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ, ແຕ່ບໍ່ສາມາດຂັບຂີ່ມາຈາກໄຟອຳນາດໂຮງໝໍມະໂຫສົດ ຫາໄຟອຳນາດແພດສາດ, ຫ້າມໄປຊື່, ໃຫ້ລ້ຽວຂວາລົງໄປຕາມຖະໜົນເສດຖາທິລາດ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້ໃນພາກເໜືອຢ່າງແທ້ຈິງ. ບ້ານໃຫຍ່ປາກແຊງ ເມືອງປາກແຊງ ແຂວງຫຼວງພະບາງ ໄດ້ຈັດພິທີສະເຫຼີມສະຫຼອງບຸນປົດປີກະເລີະຂອງເຜົ່າກຶມມຸຂຶ້ນຢ່າງເປັນຂະບວນຟົດຟື້ນ, ໂດຍພາຍໃຕ້ການເປັນປະທານຂອງທ່ານ ສົມສະໜິດ ເຮືອງມະນີ ປະທານຄະນະກຳມະການປົກຄອງເມືອງປາກແຊງ, ມີທ່ານ ບຸນມີ ວັນນະລາດ ປະທານແນວລາວສ້າງຊາດເມືອງ, ທ່ານ ສີສຸມັງ ພົງມະຈັນ ນາຍບ້ານປາກແຊງ, ມີບັນດາການນຳຂອງເມືອງ, ແຂກຖືກເຊີນ, ເຈົ້າກົກເຈົ້າເຫຼົ່າ, ເຖົ້າແກ່ອາວຸໂສ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານ ສີສຸມັງ ພົງມະຈັນ ໄດ້ຜ່ານບົດສະຫຼຸບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດຂອງບ້ານປະຈຳປີ 2025 ແລະ ທິດທາງແຜນການໃນຕໍ່ໜ້າໃຫ້ຮູ້ວ່າ, ເຊິ່ງບ້ານປາກແຊງແມ່ນໄດ້ຂຶ້ນກັບສຳນັກເມືອງປາກແຊງ ແຂວງຫຼວງພະບາງ, ເຊິ່ງເປັນບ້ານໃຫຍ່ປາກແຊງ ໂດຍມີສາມຊົນເຜົ່າຄື ເຜົ່າລາວ, ເຜົ່າກຶມມຸ ແລະ ເຜົ່າມົ້ງ, ມີທັງໝົດ 273 ຄອບຄົວ, ພົນລະເມືອງ 1,376 ຄົນ, ຍິງ 678 ຄົນ, ເຜົ່າລາວມີ 611 ຄອບຄົວ, ເຜົ່າກຶມມຸ 134 ຄອບຄົວ ແລະ ເຜົ່າມົ້ງມີສອງຄອບຄົວ. ອາຊີບຕົ້ນຕໍຂອງພໍ່ແມ່ປະຊາຊົນພາຍໃນບ້ານແມ່ນປູກຝັງລ້ຽງສັດ. ຈາກນັ້ນ ທ່ານ ວອນແກ້ວ ບຸນປະເສີດ ພະນັກງານບຳນານ, ອະດີດຮອງປະທານແນວລາວສ້າງຊາດເມືອງ ກໍໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງງານບຸນປົດປີ ຫຼື ບຸນເກລີະຂອງເຜົ່າກຶມມຸ ໃນສະໄໝປູ່ຍ່າຕາຍາຍ, ປະຫວັດຄວາມເປັນມາຂອງເຜົ່າກຶມມຸຕັ້ງແຕ່ດຶກດຳບັນມາເຖິງປັດຈຸບັນ, ແຕ່ລະຍຸກແຕ່ລະສະໄໝກໍມີຄວາມແຕກຕ່າງກັນໃນການຈັດຕັ້ງປະຕິບັດຮີດຄອງປະເພນີ ຮຸ້ນປູ່ເຍີ້ຍ່າເຍີ້, ຄົນເຈັດສອກ ຈັກຕອກເຈັດວາ, ຜາເຂົ້າເກົ້າຕັ່ງ, ຜານັ່ງເກົ້າຊັ້ນ, ຕີກອງຂັນເກົ້າສອກ. ການນຸ່ງຖືຂອງເຂົາເຈົ້າໃນເວລານັ້ນແມ່ນອາໄສນຸ່ງເປືອກໄມ້ເຊັ່ນ ທັບ, ໜັງຫຍາບ, ອາບນ້ຳຢາງ, ອາວຸດລ່າເນື້ອມີຫອກ, ຫຼາວ, ແຫຼມ. ການປົດປີເກລີະ, ການທຳພິທີຮີດຄອງແມ່ນປະຖົມປະຖານ, ອາຫານການກິນແມ່ນປະເພດສັດປ່າ ແລະ ເຄື່ອງປ່າຂອງດົງ. ການປະດັບປະດາແມ່ນໃຊ້ຟົດໄມ້ຫຼາຍຢ່າງ, ພາຫະນະຮັບໃຊ້ການດຳລົງຊີວິດແມ່ນມີພ້າຄົມເພັດ, ຂວານຄົມເພັດ, ຟັນເຈັດ ເດືອນເຈັດ ປີບໍ່ຫຼັບ. ການສ້າງບັນຍາກາດມ່ວນຊື່ນແມ່ນເປົ່າປີ່, ເປົ່າຄຸຍ, ເປົ່າໃບໄມ້, ຕ່ອຍແລນແຕ. ການຈັດຕັ້ງປະຕິບັດຮີດຄອງປະເພນີປົດເປີເກລີະໃນໄລຍະນັ້ນແມ່ນກຳນົດໄດ້ດີຢ່າງຈະແຈ້ງ ເຊັ່ນວ່າ ເດືອນຈຽງດັບ, ເດືອນຍີ່ອອກໃໝ່ ຫາເດືອນຍີ່ດັບ ແມ່ນເຜົ່າກຶມມຸປົດປີເກລີະ. ພ້ອມນັ້ນໃນພິທີຍັງມອບໃບຍ້ອງຍໍຂອງປະທານຄະນະກຳມະການປົກຄອງເມືອງ ໃຫ້ບັນດາສະຫາຍທີ່ໄດ້ຈັດຕັ້ງປະຕິບັດເຄື່ອນໄຫວວຽກງານໃນໄລຍະ 1 ປີຜ່ານມາ. ຈາກນັ້ນການນຳຂັ້ນເມືອງ, ແຂກຖືກເຊີນ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານ ພ້ອມກັນຮັບຊົມການຟ້ອນສະແດງສິລະປະວັນນະຄະດີຂອງນ້ອງນ້ອຍນັກຮຽນປະຖົມສົມບູນປາກແຊງ, ມສ ປາກແຊງ ແລະ ສະຫະພັນແມ່ຍິງບ້ານປາກແຊງ ແລະ ບາສີສູ່ຂວັນອວຍພອນປີໃໝ່ຢ່າງເບີກບານມ່ວນຊື່ນ. ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ລາຍງານການປະຕິບັດວຽກງານໃນປີ 2025 ຜ່ານມາ. ໃນນັ້ນ ການຄຸ້ມຄອງລາຍຮັບພາສີຜ່ານລະບົບທັນສະໄໝກໍຄື ການນຳໃຊ້ລະບົບໄອທີເຂົ້າໃນການອຳນວຍຄວາມສະດວກດ້ານພາສີ ເຮັດໃຫ້ລາຍຮັບເພີ່ມຂຶ້ນຢ່າງກ້າວກະໂດດ ເປັນຕົ້ນ ລາຍຮັບພາຫະນະປະຕິບັດໄດ້ເກືອບ 4,000 ຕື້ກີບ, ເພີ່ມຂຶ້ນ 138 ສ່ວນຮ້ອຍ ເທົ່າກັບ 1,000 ກວ່າຕື້ກີບ. ລາຍຮັບນ້ຳມັນເຊື້ອໄຟປະຕິບັດໄດ້ 2,324 ກວ່າຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ. ລາຍຮັບເຄື່ອງອຸປະໂພກບໍລິໂພກປະຕິບັດໄດ້ 1,784 ຕື້ກີບ ເທົ່າກັບ 6 ສ່ວນຮ້ອຍ. ສ່ວນການຫັນເປັນທັນສະໄໝໃນວຽກງານບັນຊີ ແລະ ຊັບສິນ ໂດຍການບໍລິການຜ່ານເວັບໄຊ xservice.la ເຮັດໃຫ້ມີຄວາມສະດວກຫຼາຍຂຶ້ນ, ໂດຍຜ່ານມາທີ່ຍັງບໍ່ທັນໄດ້ໃຊ້ລະບົບໃນໄລຍະເດືອນສອງ ສາມ ວິສາຫະກິດຈະມາແອອັດຢູ່ບ່ອນປະຕູດຽວ. ໃນປີ 2025 ວິສາຫະກິດໄດ້ສົ່ງເອກະສານລາຍງານການເງິນຜ່ານລະບົບແລ້ວ 9,058 ຫົວໜ່ວຍ ຈາກທັງໝົດ 11,012 ຫົວໜ່ວຍ, ສາມາດອອກໃບຢັ້ງຢືນສຳເລັດ 6,858 ຫົວໜ່ວຍ. ພ້ອມດຽວກັນນີ້, ການຄຸ້ມຄອງພາຫະນະລັດ AMIS ກໍໄດ້ສຳເລັດການຂຶ້ນທະບຽນ ແລະ ຕິດແຜ່ນກາໝາຍ QR Code ໃຫ້ພາຫະນະລັດ 1,117 ຄັນ, ລົດໃຫຍ່ 423 ຄັນ, ລົດຈັກ 694 ຄັນ, ຄົບຖ້ວນ 100%, ວຽກງານເງິນຂັ້ນບ້ານຈັດຕັ້ງປະຕິບັດແລ້ວໃນ 487 ບ້ານໃນທົ່ວເກົ້າເມືອງ, ໂດຍສະເພາະເມືອງສີສັດຕະນາກ, ໄຊເສດຖາ ແລະ ຈັນທະບູລີ ສາມາດຈັດຕັ້ງປະຕິບັດໄດ້ເກືອບ 100%. ການຄຸ້ມຄອງງົບປະມານ ແລະ ລາຍເຊັນເອເລັກໂຕຣນິກລະບົບ GFIS ແລະ LIFMIS ເຊິ່ງນຳໃຊ້ສອງລະບົບຄວບຄູ່ກັນເພື່ອຄຸ້ມຄອງລາຍຮັບລາຍຈ່າຍ ໃຫ້ລວມສູນເຂົ້າບັນຊີລວມສູນຄັງເງິນ TSA ທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດກວດກາລາຍການເຄື່ອນໄຫວໄດ້ທຸກເວລາ. ສ່ວນລາຍເຊັນເອເລັກໂຕຣນິກ CA ແມ່ນໄດ້ເລີ່ມທົດລອງນຳໃຊ້ CA ເຂົ້າໃນການຊຳລະສະສາງລາຍຈ່າຍງົບປະມານ ຜ່ານລະບົບ LIFMIS ເພື່ອຮັບປະກັນຄວາມປອດໄພ ແລະ ຄວາມວ່ອງໄວໃນການເຮັດທຸລະກຳພາກລັດ. ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ວ່າ ໃນ 5 ປີຜ່ານມາ ນະຄອນຫຼວງວຽງຈັນສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ເກັບລາຍຮັບລື່ນແຜນໄດ້ 5 ປີຊ້ອນ, ສາມາດແກ້ໄຂໜີ້ສິນຕ່າງໆໄດ້ຫຼາຍສົມຄວນ, ດຶງດູດການລົງທຶນໄດ້ເປັນຢ່າງດີ, ພ້ອມທັງໄດ້ປັບປຸງພື້ນຖານໂຄງລ່າງໃຫ້ມີການເຕີບໃຫຍ່ຂະຫຍາຍຕົວ. ແຕ່ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ ເປັນຕົ້ນ: ໜຶ່ງ, ການເຕີບໂຕເສດຖະກິດເຫັນວ່າຍັງບໍ່ທັນມີຄຸນນະພາບສູງ, ການຈັດເກັບລາຍຮັບຍັງບໍ່ທັນສົມຄູ່ກັບທ່າແຮງຕົວຈິງເທົ່າທີ່ຄວນ, ຍັງມີການຮົ່ວໄຫຼຈຳນວນໜຶ່ງ, ການຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ໃນແຜນ 5 ປີຄັ້ງທີ 9 ຈຳນວນໜຶ່ງບໍ່ສາມາດບັນລຸຕາມແຜນ. ສອງ, ການຜະລິດສິນຄ້າ ແລະ ການບໍລິການເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ, ການສົ່ງອອກສ່ວນຫຼາຍແມ່ນເປັນວັດຖຸດິບ, ການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຍັງບໍ່ທັນແຂງແຮງ, ການດຳເນີນທຸລະກິດຂອງບາງວິສາຫະກິດບໍ່ທັນມີປະສິດທິຜົນ, ບໍ່ມີຜົນກຳໄລ, ສ້າງໜີ້ສິນເຮັດໃຫ້ເປັນພາລະແບກຫາບຂອງລັດ. ສາມ, ຂັ້ນຂອດການດຳເນີນການອະນຸມັດການລົງທຶນຍັງຊັກຊ້າ, ການຕິດຕາມກວດກາການຈັດຕັ້ງປະຕິບັດໂຄງການລົງທຶນຂອງພາກເອກະຊົນຍັງເຮັດບໍ່ໄດ້ດີ, ໂຄງການຈຳນວນໜຶ່ງບໍ່ໄດ້ພັດທະນາຕາມບົດວິພາກເສດຖະກິດເຕັກນິກ, ບັນຫາການໄກ່ເກ່ຍທີ່ດິນ ແລະ ສິ່ງກີດຂວາງ ເພື່ອມອບໃຫ້ຜູ້ພັດທະນາຕາມສັນຍາຍັງເຮັດບໍ່ໄດ້ດີ. ນັກລົງທຶນບາງສ່ວນກໍມີເຈດຕະນາຈັບຈອງໂຄງການ, ບາງໂຄງການກໍພັດທະນາຕາມລຳພັງໃຈ, ບາງໂຄງການກໍບໍ່ວາງເງິນຄ້ຳປະກັນບົດບັນທຶກຄວາມເຂົ້າໃຈ ຫຼື ເງິນຄ້ຳປະກັນສັນຍາ, ບໍ່ຖືລະບົບບັນຊີ, ບໍ່ນຳທຶນເຂົ້າມາພັດທະນາຕາມທີ່ໄດ້ກຳນົດໄວ້ໃນສັນຍາ. ສີ່, ການຄຸ້ມຄອງຜັງເມືອງ, ການສະໜອງພື້ນຖານໂຄງລ່າງສາທາລະນຸປະໂພກ ຍັງບໍ່ທັນໄດ້ດີເທົ່າທີ່ຄວນ ເປັນຕົ້ນ ສະໜອງໄຟຟ້າ, ນ້ຳປະປາຍັງບໍ່ພຽງພໍ, ໂດຍສະເພາະສະໜອງໃຫ້ອຸດສາຫະກຳຍັງບໍ່ທັນຕອບສະໜອງຕໍ່ການຂະຫຍາຍຂອງຕົວເມືອງ ແລະ ການດຳລົງຊີວິດຂອງປະຊາຊົນ. ການກໍ່ສ້າງສ້ອມແປງຖະໜົນຫົນທາງຍັງບໍ່ທັນຕອບສະໜອງໄດ້ບາງຈຸດ, ໂດຍສະເພາະໃນຊ່ວງລະດູຝົນ ເຮັດໃຫ້ມີຜົນກະທົບຕໍ່ການບໍລິການຂົນສົ່ງ ແລະ ການສັນຈອນ, ລວມທັງບັນຫາຂີ້ເຫຍື້ອ ແລະ ສິ່ງແວດລ້ອມຕົວເມືອງ ກໍຍັງແກ້ໄຂບໍ່ທັນໄດ້ດີ. ຫ້າ, ລະບອບລະບຽບ ແລະ ກົນໄກການຄຸ້ມຄອງໃນການບໍລິຫານລັດ ເຖິງແມ່ນວ່າໄດ້ມີນິຕິກຳຕ່າງໆຫຼາຍສະບັບ, ແຕ່ສະຕິຄວາມເປັນເຈົ້າການຂອງເຈົ້າໜ້າທີ່ລັດ ແລະ ພາກທຸລະກິດບາງສ່ວນໃນການຈັດຕັ້ງປະຕິບັດກົດໝາຍແມ່ນຍັງເບົາບາງ. ການປະເມີນຄືນນິຕິກຳຂັ້ນນະຄອນຫຼວງວຽງຈັນ ເພື່ອປັບປຸງໃຫ້ສອດຄ່ອງກັບສະພາບຈຸດພິເສດຕົວຈິງແຕ່ລະໄລຍະ ຍັງເຮັດບໍ່ທັນໄດ້ດີ. ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນຍັງກ່າວຕື່ມວ່າ, ນະຄອນຫຼວງວຽງຈັນໄດ້ວາງຍຸດທະສາດການພັດທະນາຮອດປີ 2035 ໃນນີ້ຈະຫັນປ່ຽນໂຄງປະກອບເສດຖະກິດທີ່ມີມູນຄ່າເພີ່ມສູງ ໂດຍນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ເປີດກວ້າງ ແລະ ປັບປຸງລະບົບເສດຖະກິດຕະຫຼາດທີ່ຄົບຊຸດ ແລະ ທັນສະໄໝ, ມີການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນ, ສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສຸມໃສ່ການສ້າງຄວາມອາດສາມາດການຜະລິດ ແລະ ບໍລິການພາຍໃນ, ເພີ່ມທະວີທ່າແຮງບົ່ມຊ້ອນຂອງວິສາຫະກິດພາຍໃນ ແລະ ສາມາດເຊື່ອມໂຍງເຂົ້າສູ່ຕ່ອງໂສ້ມູນຄ່າການຜະລິດຂອງສາກົນ ແລະ ພາກພື້ນ, ສ້າງຊັບພະຍາກອນມະນຸດທີ່ເຂັ້ມແຂງ, ປະກອບສ່ວນເຂົ້າສູ່ການຜະລິດ ແລະ ບໍລິການພາຍໃນ, ເສີມຂະຫຍາຍຄຸນຄ່າດ້ານວັດທະນະທຳ, ມີຄົນເປັນໃຈກາງຂອງການພັດທະນາ, ພັດທະນາທຶນມະນຸດທີ່ເຂັ້ມແຂງ, ຍົກສູງຄຸນນະພາບການດຳລົງຊີວິດດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ, ສຸມໃສ່ການແກ້ໄຂສະພາບຄວາມທຸກຍາກ, ສ້າງ ການກະຈາຍລາຍໄດ້ໃຫ້ທົ່ວເຖິງສັງຄົມ, ເລັ່ງປັບຕົວກັບການປ່ຽນແປງສະພາບດິນຟ້າອາກາດ, ຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິຜົນ, ພັດທະນາເຂດຈຸດສຸມ, ສ້າງແລວທາງເສດຖະກິດບຸລິມະສິດ, ຕິດພັນກັບການພັດທະນາເຂດແຄວ້ນ, ເຂດຊົນນະບົດ ແລະ ຂຸດຄົ້ນຄວາມອາດສາມາດບົ່ມຊ້ອນ ແລະ ທ່າແຮງຂອງນະຄອນຫຼວງວຽງຈັນ. ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານກ່ຽວກັບການຈັດຕັ້ງປະຕິບັດງົບປະມານແຫ່ງລັດວ່າ ການແກ້ໄຂໜີ້ສິນໂຄງການລົງທຶນຂອງລັດ, ສະພາບໜີ້ສິນລວມ ນັບແຕ່ປີ 2021 ເປັນຕົ້ນມາ, ມີໂຄງການໜີ້ສິນທັງໝົດ 278 ໂຄງການ, ລວມມູນຄ່າຄ້າງຊຳລະ 2,996.65 ຕື້ກີບ, ໃນນີ້ແມ່ນໜີ້ຄ້າງແຕ່ປີ 2015 ຄືນຫຼັງ ຈຳນວນ 78 ໂຄງການ, ມູນຄ່າ 382.07 ຕື້ກີບ, ເຊິ່ງຜົນການຈັດຕັ້ງປະຕິບັດໃນໄລຍະ 5 ປີຜ່ານມາ ໄດ້ນຳໃຊ້ງົບປະມານເກີນແຜນເຂົ້າໃນການແກ້ໄຂໜີ້ສິນລວມທັງໝົດ 312.19 ຕື້ກີບ, ສະເພາະປີ 2025 ໄດ້ນຳໃຊ້ 96.95 ຕື້ກີບ. ຜ່ານການຈັດຕັ້ງປະຕິບັດສາມາດປົດໜີ້ໂຄງການແຕ່ປີ 2015 ຄືນຫຼັງໄດ້ສຳເລັດ 49 ໂຄງການ ເທົ່າກັບ 62.82 ສ່ວນຮ້ອຍຂອງແຜນການ ແລະ ຍັງສືບຕໍ່ແກ້ໄຂສ່ວນທີ່ເຫຼືອອີກ 160 ໂຄງການ, ລວມທັງໂຄງການເກີດໃໝ່. ສຳລັບມາດຕະການແກ້ໄຂແມ່ນໄດ້ນຳສະເໜີຫາລັດຖະບານ ເພື່ອຂໍອະນຸມັດນະໂຍບາຍສ່ວນຫຼຸດ 25 ສ່ວນຮ້ອຍໃນການແກ້ໄຂໜີ້ສິນ 43 ໂຄງການ, ມູນຄ່າ 791.81 ຕື້ກີບ, ເຊິ່ງປັດຈຸບັນພວມຢູ່ໃນຂັ້ນຕອນການພິຈາລະນາ. ພ້ອມດຽວກັນນີ້, ການແກ້ໄຂໜີ້ສິນບໍລິຫານໄຟຟ້າ ແລະ ນ້ຳປະປາ, ໃນນີ້ໜີ້ສິນບໍລິຫານກ່ອນປີ 2021 ມີທັງໝົດ 339.97 ຕື້ກີບ. ຜ່ານການເອົາໃຈໃສ່ຄົ້ນຄວ້າແຫຼ່ງທຶນ, ສາມາດຊຳລະສະສາງໄດ້ແລ້ວ 129.51 ຕື້ກີບ, ຄ່າໄຟຟ້າ 122.92 ຕື້ກີບ ແລະ ຄ່ານ້ຳປະປາ 6.58 ຕື້ກີບ, ສົ່ງຜົນໃຫ້ຍອດໜີ້ສິນລວມຫຼຸດລົງເຖິງ 61 ສ່ວນຮ້ອຍ. ຜົນງານທີ່ພົ້ນເດັ່ນໃນປີ 2025 ນີ້ ສາມາດປົດໜີ້ສິນຄ່ານ້ຳປະປາໄດ້ທັງໝົດ 100 ສ່ວນຮ້ອຍ. ສຳລັບໜີ້ສິນທີ່ຍັງຄ້າງຊຳລະອີກ 210.46 ຕື້ກີບ, ສ່ວນໃຫຍ່ແມ່ນໜີ້ຄ່າກະແສໄຟຟ້າໃນຂົງເຂດກະສິກຳ, ຊົນລະປະທານ ແລະ ໄຟເຍືອງທາງ, ເຊິ່ງຈະໄດ້ສືບຕໍ່ວາງແຜນແກ້ໄຂໃນໄລຍະຕໍ່ໄປ. ລາຄານ້ຳມັນເຊື້ອໄຟ ໂດຍສະເພາະໃນຂໍ້ທີ 4 ຂອງຄຳສັ່ງດັ່ງກ່າວໄດ້ລະບຸວ່າ ໃຫ້ກະຊວງການເງິນເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. 4.1 ຄົ້ນຄວ້າປັບປຸງອັດຕາອາກອນຊົມໃຊ້ສຳລັບພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ, ໂດຍປັບປຸງເພີ່ມອັດຕາອາກອນຊົມໃຊ້ຂຶ້ນຕາມຄວາມເໝາະສົມຂອງທຸກປະເພດພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ ເພື່ອຊຸກຍູ້ໃຫ້ປະຊາຊົນຫັນມານຳໃຊ້ລົດໄຟຟ້າ. 4.2 ຄົ້ນຄວ້າປັບປຸງຂອດໃນການນຳເຂົ້າລົດໄຟຟ້າໃຫ້ກະທັດຮັດ, ທັງຫຼຸດຜ່ອນຄ່າໃຊ້ຈ່າຍທີ່ບໍ່ຈຳເປັນສຳລັບການນຳເຂົ້າລົດໄຟຟ້າລົງ, ເພື່ອເປັນການສົ່ງເສີມການນຳໃຊ້ລົດໄຟຟ້າໃຫ້ແຂງແຮງກວ່າເກົ່າ, ຕາມທີ່ກຳນົດໄວ້ໃນມະຕິກອງປະຊຸມລັດຖະບານສະໄໝສາມັນປະຈຳເດືອນມັງກອນ ແລະ ກຸມພາ 2026. 4.3 ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຫັນປ່ຽນການນຳໃຊ້ລົດບໍລິຫານລັດທີ່ນຳໃຊ້ນ້ຳມັນເຊື້ອໄຟ ມາເປັນລົດທີ່ນຳໃຊ້ພະລັງງານໄຟຟ້າ ຫຼື ພະລັງງານທົດແທນ, ພ້ອມທັງຈຳກັດການຊື້ພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟທີ່ບໍ່ຈຳເປັນມາຮັບໃຊ້ວຽກງານບໍລິຫານ ເພື່ອເປັນແບບຢ່າງ ແລະ ຫຼຸດຜ່ອນງົບປະມານເບີກຈ່າຍຄ່ານ້ຳມັນເຊື້ອໄຟໃນໄລຍະຍາວ. 4.4 ສົມທົບກັບຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ລົບລ້າງ, ຍຸຕິການຈັດເກັບອາກອນລັກສະນະມອບເໝົາ ແລະ ເກັບຮູບແບບອື່ນໆທີ່ບໍ່ສອດຄ່ອງຕາມລະບຽບກົດໝາຍ, ໂດຍໃຫ້ຮີບຮ້ອນຄົ້ນຄວ້າອອກຄຳແນະນຳລະອຽດກ່ຽວກັບການຈັດເກັບພັນທະຕິດພັນກັບກິດຈະການຂົນສົ່ງສິນຄ້າພາຍໃນ ແລະ ຕ່າງປະເທດໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ປະຕິບັດໃນຂອບເຂດທົ່ວປະເທດ, ຫຼີກລ່ຽງການຈັດເກັບອາກອນຊ້ຳຊ້ອນ, ການຕັ້ງຈຸດເກັບ ຫຼື ເກັບແບບມອບເໝົາ ທີ່ສ້າງຄວາມຫຍຸ້ງຍາກ ແລະ ເພີ່ມຕົ້ນທຶນການບໍລິການ ເພື່ອເປັນການສົ່ງເສີມ ແລະ ອຳນວຍຄວາມສະດວກໃຫ້ສັງຄົມ ແລະ ຜູ້ປະກອບການ. 4.5 ສົມທົບກັບຂະແໜງການທີ່ກ່ຽວຂ້ອງ ຕີລາຄາເພື່ອປະເມີນຜົນກະທົບຈາກວິກິດການດ້ານພະລັງງານຂອງໂລກຕໍ່ການຂະຫຍາຍຕົວຂອງເສດຖະກິດແຫ່ງຊາດ ແລະ ສະຖຽນລະພາບທາງດ້ານເສດຖະກິດມະຫາພາກ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນພັດທະ